ໃນວັນທີ 29 ພຶດສະພາ ປີ 2024 ນີ້, ເມືອງຮົ່ມ ແຂວງໄຊສົມບູນ ໄດ້ເປີດກອງປະຊຸມອົງການປົກຄອງປະຈຳເດືອນ 5 ແລະ ວາງທິດທາງແຜນການເດືອນ 6 ປີ 2024 ຢູ່ທີ່ສະໂມສອນເມືອງ ໂດຍການເປັນປະທານຂອງທ່ານ ກົງຄຳ ສຸທຳມະວົງ ຮອງເຈົ້າເມືອງເມືອງຮົ່ມ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງ, ຫົວໜ້າຫ້ອງການກົມກອງ ໃນນາມເປັນສະມາຊິກອົງການປົກຄອງຂັ້ນເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສັງຂັນ ວົງໄຊ ຫົວໜ້າຫ້ອງວ່າການເມືອງ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກງານຮອບດ້ານ ໃນໄລຍະ 1 ເດືອນຜ່ານມາ, ເຊິ່ງທ່ານໄດ້ຍົກໃຫ້ເຫັນບາງວຽກທີ່ພົ້ນເດັ່ນ ເປັນຕົ້ນ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ຖັນແຖວສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ, ເຮັດໃຫ້ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ແຂງແຮງ, ໝັ້ນທ່ຽງ, ສາມາດປະຕິບັດລາຍຮັບເຂົ້າງົບປະມານໄດ້ 1 ຕື້ກວ່າກີບ, ລາຍຈ່າຍປະຕິບັດໄດ້ 3 ຕື້ກວ່າກີບ, ລວມຍອດມູນຄ່າຜະລິດຕະພັນອຸດສາຫະກຳປຸງແຕ່ງ ແລະ ຫັດຖະກຳ ປະຕິບັດໄດ້ 60 ລ້ານກວ່າກີບ, ລວມຍອດມູນຄ່ານຳເຂົ້າພາຍໃນເມືອງໄດ້ 1 ຕື້ກວ່າກີບ, ຈໍລະຈອນສິນຄ້າສົ່ງອອກຕ່າງເມືອງ ແລະ ຕ່າງແຂວງ 1 ຕື້ກວ່າກີບ, ເທົ່າກັບ 58.09% ທຽບໃສ່ແຜນເດືອນ. ຊຸກຍູ້ຜູ້ປະກອບການເຂົ້າມາຈົດທຶນທະບຽນວິສາຫະກິດຈຳນວນສີ່ຫົວໜ່ວຍ, ທຶນຈົດທະບຽນທັງໝົດ 700 ລ້ານກວ່າກີບ ແລະ ຊຸກຍູ້ການຂາຍນ້ຳຢາງພາລາໄດ້ 33.98 ໂຕນ ເທົ່າກັບ 600 ກວ່າລ້ານກີບ, ການຊື້ຂາຍໝາກນັດບ້ານພູງູ, ຫ້ວຍໄຊ, ບ້ານຮົ່ມທາດ ໄດ້ 12.5 ໂຕນ ເທົ່າກັບ 50 ລ້ານກີບ, ມັນຕົ້ນແຫ້ງໄດ້ 200 ກວ່າໂຕນ ເທົ່າກັບ 600 ກວ່າລ້ານກີບ, ໄດ້ມອບໃບຕາດິນໃຫ້ບ້ານຜາແອ່ນຈຳນວນ 125 ຕອນ, ວັດແທກຂຶ້ນທະບຽນໃບຕາດິນ ອອກໃບຕາດິນໄດ້ 242 ຕອນ, ທຽບໃສ່ແຜນເດືອນປະຕິບັດໄດ້ 21.6%. ຕິດຕາມບໍລິສັດລາວກ້າວໄກ ສຳຫຼວດຂຸດຄົ້ນແຮ່ທາດຈຳກັດ ຂຸດຄົ້ນຫີນເກົ່າຢູ່ພາກສະໜາມ ລວມ 22 ຖ້ຽວ, ມີນ້ຳໜັກ 700 ກວ່າໂຕນ, ໄດ້ຈັດຕັ້ງປະຕິບັດກຳລັງປ້ອງກັນເວນຍາມສຳນັກງານ, ອົງການ, ກົມກອງ ຕິດພັນກັບການປ້ອງກັນພາຍໃນ ມີຄວາມສະຫງົບປອດໄພ 100%, ມີຄົນເພີ່ມຂຶ້ນເກົ້າຄົນ, ຍິງຫ້າ ເປັນເດັກເກີດໃໝ່, ເກັບກູ້ລະເບີດໄດ້ໜຶ່ງໜ່ວຍ, ໄດ້ສຳເລັດການສອບເສັງຈົບຊັ້ນປະຖົມສຶກສາປະຈຳສົກຮຽນ 2023-2024, ໄດ້ປະກາດບ້ານພູງູ ແລະ ບ້ານຫ້ວຍໄຊ ເປັນບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ, ໄດ້ປະກາດເມືອງຮົ່ມເປັນເມືອງ ສຈສ, ເມືອງຍຸຕິການຖ່າຍສະໃສ ໃນຄັ້ງວັນທີ 15 ພຶດສະພາ ປີ 2024. ຈາກນັ້ນ, ຜູ້ແທນກອງປະຊຸມໄດ້ຂຶ້ນລາຍງານບາງວຽກຂອງຕົນທີ່ພົ້ນເດັ່ນ, ພ້ອມທັງປະກອບຄຳຄິດຄຳເຫັນຢ່າງກົງໄປກົງມາ ໃສ່ຮ່າງບົດສະຫຼຸບ ເພື່ອຖອດຖອນບົດຮຽນ ແລະ ມີທິດທາງແກ້ໄຂບັນຫາຈຸດອ່ອນ, ຂໍ້ຄົງຄ້າງ. ຈາກນັ້ນ, ປະທານກອງປະຊຸມໄດ້ມີທິດຊີ້ນຳໃຫ້ສະມາຊິກອົງການປົກຄອງ ຈົ່ງພ້ອມກັນສຸມໃສ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງ ຕິດພັນກັບຂະແໜງການຂອງຕົນ, ເຮັດໜ້າທີ່ວຽກງານວິຊາສະເພາະໃຫ້ບັນລຸຕາມແຜນການທີ່ວາງໄວ້.